ຊີສັງວອນ ຕອນທີ 5 ຢູ່ໃນຄູ່ມືພະວິໄນ ເພື່ອຄວາມງາມພ້ອມຂອງສະມະນະ. ມະຫາບໍພິດ ປຽບເໝືອນຍິງສາວຊາຍໜຸ່ມ ທີ່ມັກການແຕ່ງຕົວ ເມື່ອສ່ອງເບິ່ງໜ້າເງົາຂອງຕົນໃນແວ່ນອັນບໍລິສຸດສະອາດ ຫຼືໃນພາຊະນະນ້ຳອັນໃສ ໜ້າ ມີໃຜກໍເພິ່ງຮູ້ວ່າໜ້າມີໄພ ຫຼືໜ້າບໍ່ມີໄພ ກໍເພິ່ງຮູ້ວ່າໜ້າບໍ່ມີໄພ. ສັນໃດ ພິກຂຸກໍສັນນັ້ນແລ. ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນບໍ່ຫວັ່ນໄຫວ ຢ່າງນີ້ ຍ່ອມໂນ້ມນ້ອມໄປເພື່ອເຈໂຕປະລິຍະຍານ. ທ່ານຍ່ອມກຳນົດຮູ້ໃຈຂອງສັດອື່ນ ຂອງບຸກຄົນອື່ນດ້ວຍໃຈ ຄືຈິດມີລາຄະ ກໍຮູ້ວ່າຈິດມີລາຄະ ຫຼືຈິດປາສະຈາກລາຄະ ກໍຮູ້ວ່າຈິດປາສະຈາກລາຄະ. ຈິດມີໂທສະ ກໍຮູ້ວ່າຈິດມີໂທສະ ຫຼືຈິດປາສະຈາກໂທສະ ກໍຮູ້ວ່າຈິດປາສະຈາກໂທສະ. ຈິດມີໂມຫະ ກໍຮູ້ວ່າຈິດມີໂມຫະ ຫຼືຈິດປາສະຈາກໂມຫະ ກໍຮູ້ວ່າຈິດປາສະຈາກໂມຫະ. ຈິດຖີ່ ຈິດຫົດຫູ່ ກໍຮູ້ວ່າຈິດຫົດຫູ່ ຫຼືຈິດຟຸ້ງສ້ານ ກໍຮູ້ວ່າຈິດຟຸ້ງສ້ານ. ຈິດເປັນມະທະລະຄະຕະ ກໍຮູ້ວ່າຈິດເປັນມະຫະຄະລະຄະຕະ ຫຼືຈິດບໍ່ເປັນມະຫະຄະລະຄະຕະ ກໍຮູ້ວ່າຈິດບໍ່ເປັນມະຫະຄະລະຄະຕະ. ຈິດມີຈິດອື່ນຍິ່ງກວ່າ ກໍຮູ້ວ່າຈິດມີຈິດອື່ນຍິ່ງກວ່າ ຫຼືຈິດບໍ່ມີຈິດອື່ນຍິ່ງກວ່າ ກໍຮູ້ວ່າຈິດບໍ່ມີຈິດອື່ນຍິ່ງກວ່າ. ຈິດເປັນສະມາທິ ກໍຮູ້ວ່າຈິດເປັນສະມາທິ ຫຼືຈິດບໍ່ເປັນສະມາທິ ກໍຮູ້ວ່າຈິດບໍ່ເປັນສະມາທິ. ຈິດຫຼຸດພົ້ນ ກໍຮູ້ວ່າຈິດຫຼຸດພົ້ນ ຫຼືຈິດບໍ່ຫຼຸດພົ້ນ ກໍຮູ້ວ່າຈິດບໍ່ຫຼຸດພົ້ນ. ມະຫາບໍພິດ ນີ້ແຫຼະສາມັນຍະຜົນທີ່ເຫັນປະຈັກ ທັງດີຍິ່ງກວ່າ ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ພິກຂຸນັ້ນ ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ ບໍ່ມີກິເລດ ປາສະຈາກອຸປະກິເລດອ່ອນ ຄວນແກ່ການງານ ຕັ້ງໝັ້ນ ບໍ່ຫວັ່ນໄຫວ ຢ່າງນີ້ ຍ່ອມໂນ້ມນ້ອມຈິດໄປເພື່ອບຸບເພນິວາສ ໄປເພື່ອບຸບເພນິວາສນຸສະຕິຍານ. ທ່ານຍ່ອມລະນຶກຊາດກ່ອນໄດ້ເປັນອັນມາກ ຄືລະນຶກໄດ້ຊາດໜຶ່ງແດ່ ສອງຊາດແດ່ ສາມຊາດແດ່ ສີ່ຊາດແດ່ ຫ້າຊາດແດ່ 20 ຊາດແດ່ 30 ຊາດແດ່ 40 ຊາດແດ່ 50 ຊາດແດ່ 100 ຊາດແດ່ 1000 ຊາດແດ່ 100,000 ຊາດແດ່ ຕະຫຼອດຫຼາຍສັງວັດຕະກັບ ຕະຫຼອດຫຼາຍວິວັດຕະກັບແດ່ ຕະຫຼອດຫຼາຍສັງວິວັດຕະກັບແດ່. ວ່າໃນພົບກ່ອນພຸ້ນເຮົາມີຊື່ຢ່າງນັ້ນ, ມີໂຄດຢ່າງນັ້ນ, ມີຜິວພັນຢ່າງນັ້ນ, ມີອາຫານຢ່າງນັ້ນ, ສະເຫວີຍສຸກ ສະເຫວີຍທຸກຢ່າງນັ້ນໆ, ມີກຳນົດອາຍຸພຽງເທົ່ານັ້ນ. ຄັນຈຸຕິຈາກພົບນັ້ນແລ້ວ ໄດ້ໄປເກີດໃນພົບພຸ້ນ, ແມ່ນແຕ່ໃນພົບນັ້ນ ເຮົາກໍມີຊື່ຢ່າງນັ້ນ, ມີໂຄດຢ່າງນັ້ນ, ມີຜິວພັນຢ່າງນັ້ນ, ມີອາຫານຢ່າງນັ້ນ, ສະເຫວີຍສຸກສະເຫວີຍທຸກຢ່າງນັ້ນໆ, ມີກຳນົດອາຍຸພຽງເທົ່ານັ້ນ. ຄັນຈຸຕິຈາກພົບນັ້ນແລ້ວ ໄດ້ມາເກີດໃນພົບນີ້, ທ່ານຍ່ອມລະນຶກເຖິງຊາດກ່ອນໄດ້ເປັນອັນມາກ, ພ້ອມທັງອາການ, ພ້ອມທັງອຸເທດ. ດ້ວຍປະການຊະນີ, ມະຫາບໍພິດ, ປຽບເໝືອນບຸລຸດຈະເພິ່ງຈາກບ້ານຕົນໄປບ້ານອື່ນ, ແລ້ວຈາກບ້ານນັ້ນໄປຍັງບ້ານອື່ນອີກ, ຈາກບ້ານນັ້ນກັບມາສູ່ບ້ານຂອງຕົນຕາມເດີມ. ເຂົາຈະເພິ່ງລະນຶກໄດ້ຢ່າງນີ້ວ່າ, ເຮົາໄດ້ຈາກບ້ານຂອງເຮົາໄປບ້ານພຸ້ນ, ໃນບ້ານນັ້ນເຮົາໄດ້ຢືນຢ່າງນັ້ນ, ໄດ້ນັ່ງຢ່າງນັ້ນ, ໄດ້ເວົ້າຢ່າງນັ້ນ, ໄດ້ນິ່ງຢ່າງນັ້ນ, ເຮົາໄດ້ຈາກ ແມ່ນບ້ານນັ້ນໄປຍັງບ້ານພຸ້ນ, ແມ່ນໃນບ້ານນັ້ນເຮົາກໍໄດ້ຢືນຢ່າງນັ້ນ, ໄດ້ນັ່ງຢ່າງນັ້ນ, ໄດ້ເວົ້າຢ່າງນັ້ນ, ໄດ້ນິ່ງຢ່າງນັ້ນ, ແລ້ວເຮົາກັບຈາກບ້ານນັ້ນມາສູ່ບ້ານຂອງຕົນຕາມເດີມດັ່ງນີ້ ສັນໃດ? ພິກຂຸ ກໍສັນນັ້ນແລ, ເມື່ອຈິດເປັນສະມາທິບໍລິສຸດຜ່ອງແຜ້ວ, ບໍ່ມີກິເລດ, ປາສະຈາກອຸປະກິເລດອ່ອນ, ຄວນແກ່ການງານຕັ້ງໝັ້ນ, ບໍ່ຫວັ່ນໄຫວຢ່າງນີ້, ຍ່ອມໂນ້ມນ້ອມຈິດໄປເພື່ອບຸບເພນິວາສນຸດສະຕິຍານ. ທ່ານຍ່ອມລະນຶກເຖິງການກ່ອນໄດ້ເປັນອັນມາກ, ຄືລະນຶກໄດ້ຊາດໜຶ່ງແດ່, ສອງຊາດແດ່, ສາມຊາດແດ່, ສີ່ຊາດແດ່, ຫ້າຊາດແດ່, 10 ຊາດແດ່, 20 ຊາດແດ່, 30 ຊາດແດ່, 40 ຊາດແດ່, 50 ຊາດແດ່, 100 ຊາດແດ່, 1000 ຊາດແດ່, 100,000 ຊາດແດ່, ຕະຫຼອດຫຼາຍສັງວັດຕະກັບແດ່, ຕະຫຼອດຫຼາຍວິວັດຕະກັບແດ່, ຕະຫຼອດຫຼາຍສັງວິວັດຕະກັບແດ່, ວ່າໃນພົບພຸ້ນ ເຮົາມີຊື່ຢ່າງນັ້ນ, ມີໂຄດຢ່າງນັ້ນ, ມີຜິວພັນຢ່າງນັ້ນ, ມີອາຫານຢ່າງນັ້ນ, ສະເຫວີຍສຸກສະເຫວີຍທຸກຢ່າງນັ້ນນັ້ນ, ມີກຳນົດອາຍຸພຽງເທົ່ານັ້ນ. ຄັນຈຸຕິຈາກພົບນັ້ນແລ້ວ ກໍໄປເກີດໃນພົບພູມ, ໄປເກີດພົບນະພຸ້ນ. ແມ່ນໃນພົບນັ້ນເຮົາກໍມີຊື່ຢ່າງນັ້ນ, ມີໂຄດຢ່າງນັ້ນ, ມີຜິວພັນຢ່າງນັ້ນ, ມີອາຫານຢ່າງນັ້ນ, ສະເຫວີຍສຸກສະເຫວີຍທຸກຢ່າງນັ້ນນັ້ນ, ມີກຳນົດອາຍຸພຽງເທົ່ານັ້ນ. ຄັນຈຸຕິຈາກພົບນັ້ນແລ້ວ ໄດ້ມາເກີດໃນພົບນີ້, ທ່ານຍ່ອມລະນຶກເຖິງຊາດກ່ອນໄດ້ເປັນອັນມາກ, ພ້ອມທັງອາການ, ພ້ອມທັງອຸເທດ. ດ້ວຍປະການຊະນີ, ມະຫາບໍພິດ, ນີ້ແຫຼະສາມັນຍະຜົນທີ່ເຫັນປະຈັກ, ທີ່ດີຍິ່ງກວ່າ, ທັງປະນີດກວ່າສາມັນຍະຜົນທີ່ເຫັນປະຈັກຂໍ້ກ່ອນໆ. ອັນນີ້ ອິນຊີສັງວອນເນາະ.